ຈັບໄຂ້, ໄອອຸ່ນ ຫຼືວ່າປ່ວຍກະທັນຫັນ, ເກີດເຫດອຸບັດຕິເຫດກັບຕົວເຮົາ, ນາຍຈ້າງຢູ່ປະເທດໄທນະ ພາລູກນ້ອງໄປຫາໝໍ, ໄປໂຮງບານ, ໄປຮັກສາ ພີ່ນ້ອງ. ຄົນລາວເຮົານີ້ ເຈັບໄຂ້ໄອອຸ່ນຢູ່ໃນແຜ່ນດິນໄທນີ້ ເປັນລູກນ້ອງນີ້ ເປັນລູກຈ້າງເພິ່ນນີ້ ເຖົ້າແກ່ປະເທດໄທ ຄົນໄທນີ້ ເພິ່ນບໍ່ໄດ້ປະ ບໍ່ໄດ້ປ່ອຍເຮົາໃດ໋ພີ່ນ້ອງ, ເພິ່ນບໍ່ໄດ້ຖິ້ມໃຫ້ເຮົາຕາຍໃດ໋. ຄົນໄທນີ້ ເພິ່ນຊ່ອຍເຫຼືອແຮງງານເຕັມທີ່ໃດ໋ພີ່ນ້ອງເອີຍ. ບ່າວວິນຊິເວົ້າໃຫ້ຟັງ. ບໍ່ມີຢາກິນ ເຖົ້າແກ່ຄົນໄທ ຫຼືວ່ານາຍຈ້າງປະເທດໄທນີ້ ເພິ່ນກະວົນກະວາຍໃດ໋, ເພິ່ນຊອກຫານັ້ນຫານີ້ ໄດ້ໄປຫາໝ່ອງຮັກສາເຮົາ, ຊື້ຢາມາໃຫ້ ຊື້ຂອງມາໃຫ້ ເພື່ອທີ່ເຮັດໃຫ້ເຮົານີ້ດີຂຶ້ນ. ເຖົ້າແກ່ຄົນໄທເພິ່ນບໍ່ໄດ້ປະ ບໍ່ໄດ້ຖິ້ມເຮົາ, ເພິ່ນບໍ່ໄດ້ໂຍນຖິ້ມເຮົາໃດ໋ພີ່ນ້ອງເອີຍ. ເງິນເດືອນເຮັດຢູ່ປະເທດໄທນີ້ ເງິນເດືອນສ່ຳໃດ ເຈົ້າກໍໄດ້ສ່ຳນັ້ນ. ເຈົ້າເຈັບປ່ວຍເປັນເດືອນສອງເດືອນ ເຖົ້າແກ່ເພິ່ນກໍຈ່າຍເຮົາຮອດສິ້ນເດືອນ. ເພິ່ນບໍ່ໄດ້ຫັກຄ່າແຮງ, ເພິ່ນບໍ່ໄດ້ຫັກເງິນເດືອນເຮົາໃດ໋ພີ່ນ້ອງ. ເພິ່ນຊື້ຂອງມາໃຫ້, ເພິ່ນພາເຮົາໄປຮັກສາ ໄປຫາໝໍນີ້ ຄ່າລົດ ຄ່າລາງ ຄ່າຢານີ້ ເຖົ້າແກ່ຄົນໄທເພິ່ນບໍ່ໄດ້ຫັກຄ່າແຮງເຮົາໃດ໋. ເພິ່ນຊ່ອຍເຮົາເຕັມທີ່ ເທົ່າທີ່ເພິ່ນຊ່ອຍເຮົາໄດ້ນະ. ຄົນໄທນະ ຈິດໃຈໃຈດີໃດ໋ພີ່ນ້ອງໃດ໋, ຊ່ອຍເຫຼືອແຮງງານລາວ ແລະ ຊ່ອຍເຫຼືອແຮງງານ. ພີ່ນ້ອງເຊື່ອບໍ່? ບ່າວວິນປ່ວຍ ບ່າວວິນເຈັບ, ເຖົ້າແກ່ບ່າວວິນນີ້ ອອກໃຫ້ບ່າວວິນນີ້ທຸກບາດທຸກສະຕາງ. ໝື່ນສອງໝື່ນ ເຖົ້າແກ່ເພິ່ນກໍຈ່າຍໃຫ້, ບໍ່ມີຈົ່ມ ບໍ່ມີເວົ້າໃຫ້ເຈົ້າອີກ, ແລ້ວກະເງິນເດືອນເຈົ້າ ເຈົ້າກໍໄດ້ເຕັມອີ່ຫຼີ. ແລ້ວກະໃຫ້ເຮົານີ້ພັກຜ່ອນໃຫ້ພຽງພໍ ແລ້ວຄ່ອຍໄປເຮັດງານ. ເພິ່ນວ່າ ດູແລສຸຂະພາບຕົວເອງໃຫ້ດີກ່ອນ ແລ້ວຄ່ອຍໄປທຳງານ. ງານນະ ທຳວັນໃດກໍໄດ້ ແຕ່ແລະ ຮ່າງກາຍເຮົາເນີ້ຍ ຖ້າເຮົາປ່ວຍ ຖ້າເຮົາໄມ່ສະບາຍ ຖ້າເຮົາເປັນອະໄລຂຶ້ນມາ ມັນຈະໜັກຂຶ້ນກວ່າເດີມ ເຂົາບອກ. ງານນະ ທຳວັນໃດກໍໄດ້ ໄມ່ມີຕັງຮັກສາ ເຖົ້າແກ່ຄົນໄທຮັກສາໃຫ້ ເຖົ້າແກ່ອອກໃຫ້ທຸກຄົນ. ໂອ້ໂຫ ນ້ຳໃຈຄົນໄທພີ່ນ້ອງ, ນ້ຳໃຈເຖົ້າແກ່ນາຍຈ້າງປະເທດໄທ. ບ່າວວິນລະຊາບຊຶ້ງນ້ຳໃຈຄົນໄທມາກອີ່ຫຼີພີ່ນ້ອງເອີຍ. ຂອບຄຸນປະເທດໄທເນາະ ທີ່ເມດຕາປານີວິນບ່າວລາວ ແລະ ແຮງງານເນາະນ້ອງເນາະ. ໂອ້ຍ ພີ່ນ້ອງເອີຍ ຈິດໃຈຄົນໄທນີ້ຊ່າງງົດງາມເຫຼືອເກີນພີ່ນ້ອງເອີຍ. ພີ່ນ້ອງ ກະກາບສະບາຍດີ ສະຫວັດດີຄັບຜົມ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄັບຜົມ. ມາພົບພໍ້ກັບວິນບ່າວລາວຄົນເກົ່າຄົນເດີມອີກແລ້ວພີ່ນ້ອງເອີຍ. ມື້ນີ້ກະທັກທາຍສະບາຍດີລຸງປ້ານ້າອາຢູ່ຕ່າງປະເທດ ຫຼືວ່າຢູ່ຝັ່ງໄທຝັ່ງລາວເນາະພີ່ນ້ອງເນາະ. ມື້ນີ້ບ່າວວິນກະມີເລື່ອງລາວດີໆເນາະ ຊິມານຳສະເໜີໃຫ້ທ່ານຜູ້ຊົມມາຮັບຟັງ ຫຼືວ່າພໍ່ແມ່ພີ່ນ້ອງມາຮັບຊົມນຳກັນເນາະພີ່ນ້ອງເນາະ ມາຟັງນຳກັນ. ພີ່ນ້ອງຟັງບ່າວວິນເວົ້າແລ້ວ ພີ່ນ້ອງຄິດເຫັນຈັ່ງໃດ ກໍໃຫ້ພີ່ນ້ອງນີ້ເມັ້ນເຂົ້າມາແດ່ເດີ ພີ່ນ້ອງເດີ ເມັ້ນເຂົ້າມາບອກບ່າວວິນແດ່ເດີ. ຖ້າຫາກວ່າບ່າວວິນເວົ້າຫຍັງຜິດ ກໍໃຫ້ພໍ່ແມ່ພີ່ນ້ອງນີ້ສາມາດເມັ້ນເຂົ້າມາເຕືອນບ່າວວິນໄດ້ເນາະພີ່ນ້ອງເນາະ. ບ່າວວິນຊິບໍ່ໂກດບໍ່ຄຽດເນາະພີ່ນ້ອງເນາະ. ມັນກໍຊິໄດ້ເປັນຄວາມຮູ້ຂອງບ່າວວິນອີກເນາະພີ່ນ້ອງ ສອນຈິດໃຈຂອງບ່າວວິນອີກເນາະ. ຖ້າຫາກວ່າບ່າວວິນເວົ້າຫຍັງເກີນໄປເນາະ ອັນນີ້ບ່າວວິນຂໍອະນຸຍາດເວົ້າຈາກໃຈເລີຍໄດ໋ພີ່ນ້ອງໄດ໋. ເວົ້າໃຫ້ພໍ່ແມ່ພີ່ນ້ອງເຮົານີ້ຟັງເລີຍໄດ໋ ໃຫ້ພໍ່ແມ່ພີ່ນ້ອງເຮົານີ້ເບິ່ງນຳກັນເລີຍ. ບ່າວວິນເວົ້າໃຫ້ຟັງນີ້ກໍຄື ເຖົ້າແກ່ຄົນໄທ ນາຍຈ້າງປະເທດໄທນີ້ນະພີ່ນ້ອງ ແພງລູກນ້ອງ ຮັກລູກນ້ອງ ເບິ່ງແຍງລູກນ້ອງຕົວເອງນີ້ ເໝືອນກັບລູກ ເໝືອນກັບເຕົ້າຂອງເຈົ້າຂອງອີ່ຫຼີ ເໝືອນກັບຄົນໃນຄອບຄົວອີ່ຫຼີໃດ໋ພີ່ນ້ອງ. ອັນນີ້ບ່າວວິນສຳຜັດດ້ວຍຕົວເອງໃດ໋ພີ່ນ້ອງ ບ່າວວິນເຈີກັບຕົວເອງ. ບ່າວວິນບໍ່ໄດ້ເວົ້າໃຜໃດ໋ ບ່າວວິນເຈີກັບຕົວເອງໃດ໋. ບ່າວວິນເຈັບເນາະ ບ່າວວິນເປັນໝອນຮອງກະດູກທັບເສັ້ນປະສາດພີ່ນ້ອງ. ບ່າວວິນໄປຮັກສາ ໄປຜ່າຕັດ ໄປເອັກຊະເຣ ໄປເລເຊີຫຼັງ ຜ່າຕັດເນາະພີ່ນ້ອງ ໝົດຫຼາຍໝື່ນເຕີບໄດ໋ພີ່ນ້ອງ. ແຕ່ວ່າເຖົ້າແກ່ຄົນໄທ ນາຍຈ້າງຂອງບ່າວວິນນີ້ ອອກໃຫ້ພີ່ນ້ອງ ອອກຄ່າໂຮງບານໃຫ້. ປາດໂທ້ພີ່ນ້ອງ ບ່າວວິນອຶ້ງເລີຍໄດ໋ພີ່ນ້ອງເອີຍ. ບ່າວວິນ ຄິດຄຽດໜັກຊ່ວງນັ້ນ ກໍຄືບ່າວວິນບໍ່ຮູ້ຫົນທາງຊິເຮັດຫັ້ນນະ. ອີກຢ່າງບ່າວວິນກໍຍັງບໍ່ມີເງິນຊ່ວງນັ້ນເນາະ ມາເຮັດວຽກປະເທດໄທແບບວ່າເປັນເດືອນແລກ ເດືອນສອງເດືອນກໍບໍ່ຄ່ອຍມີເງິນເກັບເນາະພີ່ນ້ອງເນາະ. ແບບວ່າເງິນເຮົາກໍຍັງແບບວ່າເອົາເງິນໄປໃຊ້ໜີ້ທາງບ້ານ ເພາະວ່າຢືມເງິນທາງບ້ານມາເຮັດວຽກໃນປະເທດໄທ ເງິນເກັບເຮົາກໍຍັງບໍ່ຄ່ອຍຫຼາຍເນາະພີ່ນ້ອງເນາະ. ມາຢູ່ໄດ້ 2 ເດືອນ ເປັນໝອນລອງກະດູກທັບເສັ້ນປະສາດພີ່ນ້ອງ ເຮັດງານບໍ່ໄດ້ 2 ເດືອນ. ຂ້ອຍບໍ່ຮູ້ຫົນທາງວ່າຈັກຊິເຮັດຈັ່ງໃດດີ ເຮັດງານບໍ່ໄດ້ 2 ເດືອນ ໄດ້ແຕ່ຈົ່ມກັບຕົວເອງວ່າ ຊາດນີ້ຄືຊິບໍ່ໄດ້ເຮັດງານຄືຄົນອື່ນແລ້ວ ຄືຊິໝົດອະນາຄົດ ຄືຊິບໍ່ມີຫົນທາງແລ້ວ ເພາະວ່າໝອນລອງກະດູກທັບເສັ້ນປະສາດນີ້ ມັນເຮັດງານໜັກບໍ່ໄດ້ໄດ໋ພີ່ນ້ອງ ຍົກໜັກບໍ່ໄດ້ເລີຍໄດ໋ ມັນປວດຫຼັງ ປວດແອວ ປວດຂາໄດ໋ພີ່ນ້ອງເອີຍ. ກາງຄືນນີ້ກໍບໍ່ໄດ້ຫຼັບບໍ່ໄດ້ນອນ. ໂຊກດີພີ່ນ້ອງ ຂ້ອຍຕ້ອງມາເຈີກັບເຖົ້າແກ່. ໂຊກດີຂອງຂ້ອຍກໍຄືເຈີກັບນາຍຈ້າງ ເຖົ້າແກ່ຄົນໄທ ຈິດໃຈດີພີ່ນ້ອງ. ເຖົ້າແກ່ຂ້ອຍຄົນນີ້ຄືພ້ອມຊ່ອຍເຫຼືອຂ້ອຍທຸກສິ່ງທຸກຢ່າງ ເຈັບໄຂ້ໄອອຸ່ນ ໄປຜ່າຕັດ ເຖົ້າແກ່ຄົນນີ້ນະເປັນຄົນຈ່າຍໃຫ້ຂ້ອຍ ອອກຄ່າຢາ ອອກຄ່າລົດ ອອກຄ່າເດີນທາງ ອອກຄ່າເສຍເວລາ ຄ່າຮັກສາໂຮງບານ. ເຖົ້າແກ່ຂ້ອຍຄົນນີ້ນະອອກໃຫ້ຂ້ອຍໝົດເລີຍພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ຂ້ອຍໂລດຈັກຊິກາບຂອບຄຸນເພິ່ນຈັ່ງໃດພີ່ນ້ອງເອີຍ ຈັ່ງຊິຕອບແທນເພິ່ນໄດ້ພີ່ນ້ອງເອີຍ. ຊາບຊຶ້ງນ້ຳໃຈນາຍຈ້າງຂອງບ່າວວິນອີ່ຫຼີພີ່ນ້ອງເອີຍ ຈິດໃຈດີອີ່ຫຼີພີ່ນ້ອງເອີຍ. ປາດໂທ້ ບ່າວວິນລອດຕາຍມາໄດ້ ແລ້ວກໍເງິນເດືອນບ່າວວິນ ບໍ່ໄດ້ເຮັດງານມາ 2 ເດືອນເນາະ ເງິນເດືອນກໍໄດ້ເຕັມພີ່ນ້ອງ ເງິນເດືອນກໍໄດ້ຄືເກົ່າ ໄດ້ 12,000 13,000 ຄືເກົ່າເງິນເດືອນນະ. ເຖົ້າແກ່ເພິ່ນບໍ່ໄດ້ຫັກຄ່າແຮງບ່າວວິນເລີຍພີ່ນ້ອງເອີຍ. ບ່າວວິນດີໃຈຫຼາຍພີ່ນ້ອງ ບ່າວວິນຊາບຊຶ້ງນ້ຳໃຈເຖົ້າແກ່ບ່າວວິນອີ່ຫຼີພີ່ນ້ອງເອີຍ. ຈັກຊິຂອບຄຸນເພິ່ນຈັ່ງໃດດີພີ່ນ້ອງເອີຍ. ເງິນເດືອນເພິ່ນບໍ່ຫັກ ຄ່າແຮງໄດ້ເຕັມ ກັບເຂົ້າກັບນ້ຳເພິ່ນຊື້ໃຫ້ ຄ່າຫ້ອງເພິ່ນກະຈ່າຍໃຫ້ ຄ່າລົດເດີນທາງໄປຫາໝໍເພິ່ນກະເສຍໃຫ້ ຈ່າຍໃຫ້ ຄ່າຢາເພິ່ນກະຈ່າຍໃຫ້ ຄ່າຮັກສາໂຮງບານເພິ່ນກະຈ່າຍໃຫ້. ປາດ ພີ່ນ້ອງ ຈິດໃຈ ເພິ່ນເປັນເຖົ້າແກ່ ເພິ່ນຮັກແພງລູກນ້ອງ ເພິ່ນເມດຕາລູກນ້ອງ ສ່ຳລູກສ່ຳຫຼານຂອງເພິ່ນ ພີ່ນ້ອງເອີຍ. ເກີດມາບ່າວວິນກໍບໍ່ເຄີຍພົບ ບໍ່ເຄີຍເຈີ ບໍ່ເຄີຍເຫັນແບບນີ້ ພີ່ນ້ອງເອີຍ. ມາພົບພໍ້ກັບນາຍຈ້າງຢູ່ປະເທດໄທນີ້ ຄືວ່າດີແທ້ພີ່ນ້ອງ. ພີ່ນ້ອງເຄີຍເຈີຄືກັນກັບບ່າວວິນບໍ່ພີ່ນ້ອງ? ເວລາເຈັບໄຂ້ໄອອຸ່ນຈັ່ງຊີ້ນະ ເຖົ້າແກ່ເພິ່ນຈ່າຍໃຫ້ໄດ໋ພີ່ນ້ອງ ຄ່າໂຮງບານນະ ແລ້ວກະເງິນເດືອນກໍໄດ້ເຕັມໄດ໋ພີ່ນ້ອງ. ພີ່ນ້ອງເຄີຍບໍ່? ແຕ່ພີ່ນ້ອງ ບ່າວວິນນະເຄີຍໄດ໋ພີ່ນ້ອງ. ບ່າວວິນເຈີມາກັບຕົວເອງແລ້ວ ບ່າວວິນຈົນອຶ້ງພີ່ນ້ອງ. ທັງທີ່ເຮົາບໍ່ໄດ້ເຮັດວຽກເຮັດງານນະ ເຖົ້າແກ່ຄືຈ່າຍເງິນເດືອນໃຫ້ເຮົາເດືອນສອງເດືອນ ອອກຄ່າໂຮງບານໃຫ້ເຮົາ. ຖ້າຫາກວ່າເຮົາຢູ່ບ້ານເຮົາເອງນະພີ່ນ້ອງ ເຮົາເຮັດວຽກຢູ່ປະເທດລາວເຮົານະ ຂ້ອຍຄິດວ່າເລື່ອງຮັກສາໂຮງບານນີ້ ຂ້ອຍວ່າເພິ່ນບໍ່ອອກໃຫ້ດອກ ເພິ່ນບໍ່ຈ່າຍໃຫ້ນະພີ່ນ້ອງ. ຖ້າຢູ່ລາວເຮົານະ ອີ່ຫຼີ ເງິນເດືອນກໍຫັກເຈົ້າອີກ ເຈົ້າກໍຊິບໍ່ມີເງິນເດືອນອີກ. ແຕ່ວ່າປະເທດໄທນີ້ພີ່ນ້ອງ ເພິ່ນອອກໃຫ້ທຸກບາດທຸກສະຕາງ ເງິນເດືອນນະ ຄ່າໂຮງບານເພິ່ນກໍຈ່າຍໃຫ້ເຕັມທີ່. ບິນອອກມາເທົ່າໃດເພິ່ນກໍຈ່າຍໄປຕາມບິນ. ໂອ້ຍ ພີ່ນ້ອງເອີຍ ບ່າວວິນລະຊາບຊຶ້ງນ້ຳໃຈເພິ່ນອີ່ຫຼີພີ່ນ້ອງເອີຍ. ຂອບຄຸນເດີ ຂອບຄຸນເຖົ້າແກ່ຂອງບ່າວວິນເນາະ. ຂໍໃຫ້ເພິ່ນນີ້ລ່ຳລວຍໄປມື້ໜ້າ ຂໍໃຫ້ເພິ່ນນີ້ລ່ຳລວຍແລ້ວກໍລ່ຳລວຍອີກເນາະພີ່ນ້ອງເນາະ. ຂໍໃຫ້ເພິ່ນນີ້ສຸຂະພາບແຂງແຮງ ເຮັດຫຍັງກໍຂໍໃຫ້ຈະເລີນຮຸ່ງເຮືອງເນາະພີ່ນ້ອງເນາະ. ຂອບຄຸນຫຼາຍໆເດີພີ່ນ້ອງເອີຍ. ໂອເຄເນາະພີ່ນ້ອງເນາະ ຄລິບນີ້ກໍທຸກຄົນຄິດເຫັນຈັ່ງໃດ ກໍຂໍໃຫ້ທຸກຄົນນີ້ເມັ້ນເຂົ້າມາໃນຊ່ອງວິນບ່າວລາວເນາະ ຫຼືວ່າຂ້ອຍເວົ້າຫຍັງຜິດ ກໍຂໍໃຫ້ພີ່ນ້ອງນີ້ຕັກເຕືອນໃນຊ່ອງວິນບ່າວລາວເນາະພີ່ນ້ອງເນາະ ເມັ້ນເຂົ້າມາໄດ້ເນາະພີ່ນ້ອງເນາະ. ແລ້ວກໍກ່ອນອື່ນກໍບ່າວວິນກໍຕ້ອງຝາກທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ວິນບ່າວລາວແດ່ເດີ ເປັນກຳລັງໃຈໃຫ້ວິນບ່າວລາວແດ່ເດີພີ່ນ້ອງເດີ. ຄລິບນີ້ກໍຂໍຈົບຄຳວ່າ ສະບາຍດີ ແລະ ສະຫວັດດີຄັບ.